ສອງແມ່ເຖົ້າຈາກປະເທດຟີລິບປິນ ພະຍາຍາມລັກລອບຂົນຢາເສບຕິດອອກຈາກ ສປປ ລາວ, ສຸດທ້າຍຖືກລວບທີ່ສະໜາມບິນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບສອງແມ່ເຖົ້າຈາກປະເທດຟີລິບປິນເນາະ ທີ່ວ່າພະຍາຍາມລັກລອບຂົນຢາເສບຕິດອອກຈາກ ສປປ ລາວ ແລະກະໄປຖືກລວບທີ່ສະໜາມບິນສາກົນວັດໄຕ. ສຳລັບໃນ EP ນີ້ຈະມີສອງຫົວຂໍ້ຂ່າວເນາະທ່ານຜູ້ຊົມ, ກໍຄືຈະກ່ຽວຂ້ອງກັບເລື່ອງຂອງການລັກລອບຂົນຢາເສບຕິດນີ້ ແລະກະເລື່ອງຂອງການປາບສະແກມເມີໃນປະເທດກຳປູເຈຍ ແລະກະມີການສົ່ງໂຕຜູ້ທີ່ວ່າເປັນແກ້ງຄອລເຊັນເຕີກັບປະເທດຫຼາຍປະເທດແລ້ວໃນປັດຈຸບັນເນາະ. ດຽວເຮົາມາເບິ່ງຂ່າວໂຕນີ້ກ່ອນ, ກໍຄືເລື່ອງຂອງສອງແມ່ເຖົ້າທີ່ວ່າຖືກລວບທີ່ສະໜາມບິນສາກົນວັດໄຕ, ກໍຄືເນື້ອໃນຂ່າວນີ້ໄດ້ມາຈາກກະຊວງການເງິນ. ໃນວັນທີ 18 ຕຸລາ ປີ 2025 ໃນເວລາ 19 ໂມງ 10 ນາທີ, ເຈົ້າໜ້າທີ່ພະແນກສືບສວນສອບສວນ ແລະກະປາບປາມການຄ້າຂາຍເຖື່ອນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະກະພາກສ່ວນເອັກສະເລຂອງສະໜາມບິນສາກົນວັດໄຕ ອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຄົນສັນຊາດຟີລິບປິນ ທີ່ວ່າຈະເດີນທາງຈາກ ສປປ ລາວ ໄປຟີລິບປິນ, ອາຍຸກໍຄື 70 ປີ, ເປັນເພດຍິງທັງສອງຄົນ ແລະກະມີການສົງໄສວ່າຊຸກເຊື່ອງຢາເສບຕິດໄວ້ໃນກະເປົາເດີນທາງ. ຜ່ານການກວດກາຕົວຈິງ ພົບເຫັນຢາເສບຕິດປະເພດຢາໄອສ໌ ກໍຄື 5 ກິໂລກຣາມ ແລະກະເຮໂຣອິນຈຳນວນ 1 ກິໂລກຣາມ ແລະມີໂຄເຄນຈຳນວນ 200 ກຣາມ, ນ້ຳໜັກລວມກັນກໍຄື 6.2 ກິໂລກຣາມ ໄດ້ຊຸກເຊື່ອງໃສ່ໃນກະເປົາເດີນທາງທີ່ຈະເດີນທາງອອກໄປຍັງກຸງມະນີລາ ປະເທດຟີລິບປິນ. ດັ່ງນັ້ນ ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນສອບສວນ ແລະກະເອົາຄຳໃຫ້ການເບື້ອງຕົ້ນ ພ້ອມທັງເຮັດບົດບັນທຶກການຍຶດຂອງກາງ ແລະກະສົ່ງມອບຄະດີດັ່ງກ່າວ ພ້ອມກັບຂອງກາງ ແລະກະຜູ້ຕ້ອງຫາໃຫ້ກັບເຈົ້າໜ້າທີ່ຕຳຫຼວດກົມສະກັດກັ້ນ ແລະກະຕ້ານຢາເສບຕິດ 303 ເພື່ອນຳໄປດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງຂອງການຈັບກຸມແມ່ເຖົ້າສອງຄົນເນາະ, ເຊິ່ງວ່າເປັນຄົນຟີລິບປິນ ກະເຖົ້າລະ 70 ປີ, ກໍຄືພະຍາຍາມທີ່ຈະລັກລອບຂົນຢາເສບຕິດຫຼາຍຊະນິດອີກເດ້, ບໍ່ແມ່ນຊະນິດດຽວ, ກໍຄືມີໂຄເຄນ, ມີເຮໂຣອິນ ແລະກະມີໄອສ໌ເນາະ, ເຊິ່ງວ່າພາກັນຕັ້ງໃຈນີ້ແຫຼະ ມາຂົນເອົາຢາເສບຕິດທີ່ຈະກັບປະເທດຕົນເອງເນາະ, ເຊິ່ງວ່າຜ່ານດ່ານສາກົນເນາະ, ກໍຄືແນ່ນອນລະ ມັນມີຄວາມສ່ຽງສູງ, ມັນມີເຈົ້າໜ້າທີ່ຫຼາຍ ແລະກະມີເຄື່ອງເອັກສະເຣເນາະ, ກໍຄືຕັ້ງໃຈມາຂົນຢາເສບຕິດ ແຕ່ວ່າສຸດທ້າຍໄປບໍ່ລອດ, ຖືກຈັບຕິດຄຸກຢູ່ລາວ. ເຖິງແມ່ນວ່າອາຍຸຈະຫຼາຍ ແຕ່ສຸດທ້າຍກໍຕ້ອງໄດ້ຢູ່ພາຍໃຕ້ກົດໝາຍທັງໝົດເນາະ. ຫຼັງໆມານີ້ແປກໆເນາະ ເລື່ອງຂອງຜູ້ເຖົ້າມັກມາຂົນຢາເສບຕິດຢູ່ບ້ານເຮົາອອກໄປຕ່າງປະເທດ, ບໍ່ວ່າຈະເປັນຝຣັ່ງ ເກົາຫຼີ ທີ່ຜ່ານມາກໍຖືວ່າຫຼາຍເຫດການ. ອັນນີ້ເປັນຟີລິບປິນເນາະ ກໍຄືເປັນຜູ້ເຖົ້າ, ແຕ່ວ່າອັນນີ້ມັນຈະແປກໜ້ອຍໜຶ່ງ ກໍຄືເປັນເພດຍິງ, ເພາະວ່າໃນຊ່ວງທີ່ຜ່ານມາ ຝຣັ່ງເຖົ້າໆສ່ວນໃຫຍ່ຈະເປັນເພດຊາຍ, ແຕ່ວ່າອັນນີ້ກໍຄືເພດຍິງ. ກະໃຈກ້າສົມຄວນ, ອາຍຸສ່ຳນີ້ແຫຼະ ກໍຄືຍັງຢາກມາກ່ຽວຂ້ອງກັບເລື່ອງຂອງຢາເສບຕິດເນາະ, ກໍຄືບໍ່ຮູ້ວ່າມັນເປັນກະແສຫຍັງໃນກຸ່ມລັບໆບໍ່, ເພາະວ່າຫຼັງໆມານີ້ມັນມີແຕ່ຜູ້ເຖົ້າມັກມາຂົນຢາເສບຕິດຈາກບ້ານເຮົາ ແລ້ວກໍອອກທາງສະໜາມບິນສາກົນວັດໄຕ, ກໍຄືຮູ້ໆຢູ່ແລ້ວວ່າມັນມີເຈົ້າໜ້າທີ່ຫຼາຍເນາະ ຢູ່ດ່ານສາກົນ ແລ້ວກໍມີເຄື່ອງເອັກສະເຣ, ເຈົ້າໜ້າທີ່ກໍຍັງບໍ່ເປັນຕາຢ້ານສ່ຳກັບເຄື່ອງເອັກສະເຣ, ເພາະວ່າເຄື່ອງເອັກສະເຣມັນຈະເຫັນໝົດເນາະ, ສະນັ້ນກໍບໍ່ໜ້າຈະລອດເນາະ, ເພາະວ່າຫຼາຍເຄສທີ່ຜ່ານມາກໍບໍ່ລອດ, ແຕ່ວ່າກໍຍັງມີຄົນເຮັດຮຽນແບບຢູ່ເລື້ອຍໆ ແລະກໍຖືກຈັບຢູ່ເລື້ອຍໆ ທັງໆທີ່ອາຍຸກໍຄ່ອນຂ້າງທີ່ຈະຫຼາຍແລ້ວ 70 ປີເນາະ. ຈົບໄປສຳລັບເລື່ອງຂອງການຈັບກຸມແມ່ເຖົ້າສອງຄົນເນາະ, ກໍຄືມາຕໍ່ກັນອີກຢູ່ກຳປູເຈຍ ມີການສົ່ງມອບຄົນສັນຊາດຫວຽດນາມ ກໍຄືແກ້ງຄອລເຊັນເຕີທີ່ຮ່ວມຂະບວນການໄຊເບີຄຣາຍໃນປະເທດກຳປູເຈຍເນາະ, ແຕ່ວ່າເປັນຄົນຫວຽດນາມ ກໍມີການສົ່ງກັບຄືນປະເທດ ຫຼັງຈາກທີ່ລັດຖະບານຂອງກຳປູເຈຍມີການກວາດລ້າງຢ່າງໜັກ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ. ສຳນັກຂ່າວຫວຽດນາມ VTV.vn ລາຍງານໃນວັນທີ 18 ຕຸລາ ປີ 2025 ທີ່ດ່ານຊາຍແດນສາກົນແຂວງອານຢາງ ປະເທດຫວຽດນາມ. ທາງການຂອງຫວຽດນາມ ນຳໂດຍຄະນະບັນຊາການກອງທັບປ້ອງກັນຊາຍແດນຂອງແຂວງອານຢາງເນາະ ກໍຄືຮ່ວມກັບໜ່ວຍງານທີ່ກ່ຽວຂ້ອງໃນການມອບຮັບພົນລະເມືອງຂອງຫວຽດນາມຈຳນວນ 48 ຄົນ, ເປັນເພດຍິງຫົກຄົນ ແລະກະເພດຊາຍ 42 ຄົນ ຈາກລາຊະອານາຈັກກຳປູເຈຍ ເຊິ່ງຖືກເນລະເທດ ເນື່ອງຈາກວ່າບໍ່ມີເອກະສານໃນເລື່ອງຂອງການເດີນທາງເຂົ້າປະເທດກຳປູເຈຍ ແລະກະເອກະສານເລື່ອງຂອງການພັກເຊົາ ລວມທັງເອກະສານເລື່ອງຂອງການເຮັດວຽກຂອງຄົນຕ່າງປະເທດໃນກຳປູເຈຍ. ຈາກການກວດສອບເບື້ອງຕົ້ນ, ຜູ້ທີ່ວ່າຖືກສົ່ງກັບຄືນປະເທດມີອາຍຸລະຫວ່າງ 17 ປີ ຫາ 45 ປີ ແລະກະຖືສັນຊາດຫວຽດນາມໂດຍກຳເນີດ, ໂດຍມີພູມລຳເນົາເນາະ ຢູ່ໃນ 19 ແຂວງ ຫຼືວ່າເມືອງຂອງຫວຽດນາມ. ທາງການຫວຽດນາມໄດ້ລະບຸວ່າ ຜູ້ທີ່ວ່າຖືກສົ່ງກັບຄືນສ່ວນໜຶ່ງຖືກຈັບກຸມໂດຍໜ່ວຍງານກຳປູເຈຍທີ່ກ່ຽວຂ້ອງກັບຄະດີເລື່ອງຂອງການລັກລອບພັກເຊົາ ແລະກະເຮັດວຽກຜິດກົດໝາຍ ແລະກະລວມທັງເລື່ອງຂອງແກ້ງຫຼອກລວງທາງອອນລາຍ ຫຼືວ່າສະແກມເມີ. ໃນຂັ້ນຕອນການຮັບຕົວ, ໜ່ວຍງານຂອງຫວຽດນາມໄດ້ຈັດການກວດສອບເອກະສານ ພົບວ່າມີພຽງແຕ່ເຈັດຄົນເທົ່ານັ້ນ ໃນຈຳນວນ 48 ຄົນ ມີໜັງສືເດີນທາງຖືກຕ້ອງ. ສ່ວນທີ່ເຫຼືອແມ່ນຖືກກວດພົບວ່າລັກລອບເຂົ້າປະເທດກຳປູເຈຍແບບຜິດກົດໝາຍທັງໝົດ. ຫຼັງຈາກການສົ່ງມອບ, ໜ່ວຍງານຂອງຫວຽດນາມຈະດຳເນີນການກວດກາສຸຂະພາບ ແລະກະແຍກກຸ່ມຜູ້ທີ່ວ່າຖືກດຳເນີນຄະດີ, ຜູ້ທີ່ວ່າເຂົ້າຂ່າຍເລື່ອງຂອງການສືບສວນ ແລະກະປະສານງານກັບພາກພື້ນທີ່ວ່າຜູ້ທີ່ວ່າຖືກສົ່ງກັບຄືນພູມລຳເນົາຕໍ່ໄປ, ກໍຄືຈະມີການລຳລຽງສົ່ງໂຕໄປແຕ່ລະເຂດຂອງແຕ່ລະພູມລຳເນົາຂອງແຕ່ລະບຸກຄົນເນາະ, ກໍຄືກັບຄືນໃຫ້ຄອບຄົວເນາະ. ອັນນີ້ກໍຄືເນື້ອໃນເລື່ອງຂອງການສົ່ງຕົວຜູ້ທີ່ວ່າເຮັດວຽກກັບສະແກມເມີໃນປະເທດກຳປູເຈຍກັບຄືນໃຫ້ຫວຽດນາມ, ເຊິ່ງວ່າມີຫຼາກຫຼາຍປະເທດທີ່ວ່າເຂົ້າໄປເຮັດວຽກຢູ່ໃນກຳປູເຈຍ, ແຕ່ກະທະຍອຍໆເນາະທີ່ຈະສົ່ງຄືນ. ກ່ອນໜ້ານີ້ກະ 64 ຄົນ ກໍຄືເກົາຫຼີໃຕ້, ອັນນີ້ກະ 48 ຄົນເປັນຄົນຫວຽດນາມ. ຄືໃນປັດຈຸບັນກຳປູເຈຍກວາດລ້າງແກ້ງທີ່ວ່າເປັນໄຊເບີຄຣາຍ ຫຼືວ່າສະແກມເມີ ຫຼືວ່າແກ້ງຄໍເຊັນເຕີກັບຄືນປະເທດຢ່າງໜັກເນາະ, ກໍຄືຫຼາຍຄົນກໍໜ້າຈະໄດ້ຕິດຕາມຂ່າວເນາະ, ຫຼັງຈາກທີ່ວ່າຖືກເກົາຫຼີເໜືອບຸກເຂົ້າໄປຊ່ວຍພົນລະເມືອງຂອງເຂົາເຈົ້າດ້ວຍຕົນເອງ, ຫຼັງຈາກທີ່ວ່າຂໍຄວາມຮ່ວມມືຈາກກຳປູເຈຍແລ້ວມັນບໍ່ເປັນຜົນ ກໍຄືຊ່ວຍບໍ່ໄດ້. ຫຼັງຈາກນັ້ນທາງການເກົາຫຼີໃຕ້ເນາະ ໄດ້ຕັ້ງເປັນວາລະສຳຄັນຂອງປະເທດເຂົາເຈົ້າ ແລ້ວກໍສົ່ງຕົວແທນ ກໍຄືມາທີ່ກຳປູເຈຍ ແລ້ວກໍຕັ້ງໂຕະທີ່ຈະຊ່ວຍເຫຼືອຄົນເກົາຫຼີກັບຄືນປະເທດໃຫ້ໄວທີ່ສຸດເນາະ, ເຊິ່ງວ່າເປັນການປະຕິບັດງານທີ່ມີປະສິດທິພາບສູງ, ໃຊ້ເວລາແຕ່ແປັບດຽວ ອາທິດກວ່າໆເນາະ ສາມາດທີ່ຈະລວບລວມຄົນກັບຄືນປະເທດໄດ້ຫຼາຍສົມຄວນ 64 ຄົນ, ແຕ່ກໍຍັງມີຈຳນວນບໍ່ໜ້ອຍທີ່ວ່າຄ້າງຢູ່ໃນກຳປູເຈຍໃນປັດຈຸບັນ. ຄືການປະຕິບັດງານຂອງເກົາຫຼີໃຕ້ໃນກຳປູເຈຍ ເທົ່າກັບການເປີດໂປງກຸ່ມໄຊເບີຄຣາຍ ຫຼືວ່າສະແກມເມີ ຫຼືວ່າແກ້ງຄໍເຊັນເຕີ ໃຫ້ກັບຊາວໂລກໄດ້ເຫັນກັນຊັດໆວ່າມັນມີຫຼືບໍ່ມີ. ຕອນຕະກີ້ກະຫຼາຍປະເທດກະຂ່າວວ່າມີ, ແຕ່ກຳປູເຈຍກະວ່າບໍ່ມີ, ແຕ່ພໍເກົາຫຼີໃຕ້ເຂົ້າໄປປຸບນີ້ຮູ້ເລີຍວ່າມີຫຼືບໍ່ມີ, ແຕກສະນາໂມເນາະ, ກໍເລີຍວ່າຊາວໂລກກໍໄດ້ເຫັນນຳກັນພາບທີ່ມັນເກີດຂຶ້ນ. ນີ້ຈຶ່ງເປັນເຫດໃຫ້ກຳປູເຈຍຕ້ອງໄດ້ເລັ່ງກວາດລ້າງຢ່າງຈິງຈັງ ເພື່ອທີ່ຈະໃຫ້ຊາວໂລກເຫັນວ່າກຳປູເຈຍບໍ່ໄດ້ນິ່ງນອນໃຈ ແລະກໍບໍ່ໄດ້ເພີກເສີຍຕໍ່ກັບບັນຫາເລື່ອງຂອງສະແກມເມີ ຫຼືວ່າໄຊເບີຄຣາຍໃນກຳປູເຈຍ. ກໍຄືເກົາຫຼີເຂົ້າໄປເນາະ ກະຊາວໂລກໄດ້ເຫັນເລີຍວ່າມັນມີຫຼືບໍ່ມີ, ເພາະວ່າໃນຊ່ວງທີ່ຜ່ານມາກຳປູເຈຍກໍຄ່ອນຂ້າງທີ່ຈະປະຕິເສດຫຼາຍສົມຄວນ, ແຕ່ພໍເກົາຫຼີເຂົ້າໄປປຸບເຫັນທຸກຢ່າງເນາະ, ກໍເລີຍວ່າຊາວໂລກກໍເຫັນຊັດເຈນ. ຫຼັງຈາກນັ້ນກຳປູເຈຍກໍມີການກວາດລ້າງເນາະ, ກໍຄືພະຍາຍາມນີ້ລະ ເລີ່ມກວາດລ້າງລະ ໃຫ້ຊາວໂລກໄດ້ເຫັນວ່າກຳປູເຈຍກະຕໍ່ຕ້ານຄືກັນ, ບໍ່ໄດ້ເປີດຮັບປານໃດເນາະ, ກໍຄືບໍ່ໄດ້ນິ່ງນອນໃຈ, ບໍ່ໄດ້ເພີກເສີຍກັບບັນຫາດັ່ງກ່າວ, ກໍຄືມີການກວາດລ້າງ, ຈຶ່ງໄດ້ສົ່ງຊາວຫວຽດນາມກັບມາປະເທດ 48 ຄົນໃນທີ່ສຸດເນາະ. ບັດນີ້ເຮົາມາສ່ອງເບິ່ງພາບປັດຈຸບັນຂອງຮັງຂອງສະແກມເມີ ຫຼືວ່າໄຊເບີຄຣາຍ ຫຼືວ່າແກ້ງຄໍເຊັນເຕີໃນປັດຈຸບັນ ຄ່ອນຂ້າງທີ່ຈະວ່າງເປົ່າເນາະ. ພາບຖ່າຍຂອງອາຄານແກ້ງຄໍເຊັນເຕີທີ່ແຂວງຕາແກ້ວຂອງປະເທດກຳປູເຈຍ ຫຼັງຈາກທີ່ວ່າທ່ານ ຄິມ ຈິນອາ ກໍຄືຮອງລັດຖະມົນຕີວ່າການກະຊວງການຕ່າງປະເທດຂອງເກົາຫຼີໃຕ້ ໄດ້ເຂົ້າໄປກວດສອບກວດກາພື້ນທີ່ດັ່ງກ່າວ ພາຍຫຼັງການພົບປະກັບ ຮຸນ ມາເນດ ຫຼືວ່ານາຍົກລັດຖະມົນຕີຂອງກຳປູເຈຍ ເພື່ອຫາລືກ່ຽວກັບເລື່ອງຂອງການຫຼອກລວງແຮງງານ ທີ່ວ່າເປັນເຫດໃຫ້ນັກສຶກສາຈາກປະເທດເກົາຫຼີໃຕ້ຕ້ອງມາເສຍຊີວິດທີ່ກຳປູເຈຍເນາະ. ກໍເລີຍວ່າໄດ້ມີການປຶກສາຫາລືກັບຫົວໜ້າ, ຫຼັງຈາກນັ້ນເນາະ ກໍໄດ້ລົງພື້ນທີ່ຕົວຈິງ. ຕອນນີ້ເຫຼືອແຕ່ຄວາມວ່າງເປົ່າເນາະ ສຳລັບແກ້ງສະແກມເມີ ຫຼືວ່າແກ້ງຄໍເຊັນເຕີ ໄດ້ເຄື່ອນຍ້າຍອອກໄປຈົນໝົດແລ້ວຈາກຕຶກອາຄານທີ່ວ່າເຄີຍຢູ່, ຖິ້ມໄວ້ແຕ່ຮ່ອງຮອຍທີ່ຢູ່ອາໄສ ແລະກະບ່ອນທີ່ວ່າເຄີຍເຮັດວຽກ. ອາຄານທີ່ວ່າມີຜູ້ຄົນຈຳນວນຫຼາຍໜາແໜ້ນໃນເມື່ອກ່ອນ ໃນປັດຈຸບັນວ່າງເປົ່າ ເນື່ອງຈາກວ່າທາງການຂອງເກົາຫຼີໃຕ້ເຂົ້າໄປປຸບເນາະ ກໍເລີຍວ່າເຮັດໃຫ້ແກ້ງສະແກມເມີນີ້ແຕກອອກຈາກພື້ນທີ່ ກໍເລີຍວ່າເຫຼືອແຕ່ຄວາມວ່າງເປົ່າໃນປັດຈຸບັນ. ຈາກນີ້ຕໍ່ໄປເນາະ ຕ້ອງຈັບຕາເບິ່ງນຳກັນວ່າຈະມີທາງປະເທດໃດແດ່ທີ່ຈະເຂົ້າໄປຊ່ວຍເຫຼືອພົນລະເມືອງຂອງຕົນເອງແບບເກົາຫຼີໃຕ້, ເຊິ່ງວ່າການເຮັດວຽກຂອງເກົາຫຼີໃຕ້ນີ້ມັນເຫັນຜົນດີ, ມີປະສິດທິພາບຄ່ອນຂ້າງທີ່ຈະສູງ, ໃຊ້ເວລາແປັບດຽວ. ການປະຕິບັດງານເຂົາເທື່ອນີ້ຖືວ່າເປັນການກວາດລ້າງແກ້ງຄໍເຊັນເຕີໃນກຳປູເຈຍໄປໃນໂຕເລີຍ, ກໍຄືບໍ່ສະເພາະແຕ່ເຂົ້າໄປຊ່ວຍພົນລະເມືອງຂອງຕົນເອງ, ແຕ່ກະຊ່ວຍແກ້ໄຂບັນຫາເລື່ອງຂອງສະແກມເມີໃນກຳປູເຈຍໄດ້ພ້ອມ, ເນື່ອງຈາກວ່າໃນປັດຈຸບັນແຕກສະໄປໃສກໍບໍ່ຮູ້ເນາະ, ເຫຼືອແຕ່ຄວາມວ່າງເປົ່າ. ເຊິ່ງວ່າຫຼາຍປະເທດກໍຕ້ອງໄດ້ຂອບໃຈເຂົາ ເພາະວ່າເຂົາເຈົ້າຊ່ວຍໃນເລື່ອງຂອງການປາບປາມແກ້ງຄໍເຊັນເຕີໄປໃນໂຕເນາະ, ກໍຄືເມື່ອກ່ອນເຮັດວຽກກັນປົກກະຕິ, ພໍທາງການເກົາຫຼີໃຕ້ເຂົ້າໄປປຸບ ແຕກສະ ບໍ່ສາມາດທີ່ຈະເຮັດວຽກໄດ້. ອັນນີ້ກໍຈະຊ່ວຍຫຼຸດຜ່ອນໃນເລື່ອງຂອງຜົນກະທົບທີ່ເກີດຈາກແກ້ງສະແກມເມີຕ່າງໆເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.